ສະບາຍດີ, ຂ້າພະເຈົ້າຊື່ບຸນຕ້ອມ ໄຊດາລາ. ມື້ນີ້ຂ້າພະເຈົ້າຈະມາສອນຫຼິ້ນເກມໃຫ້ບໍ່ໃຫ້, ເຊິ່ງວ່າເກມນີ້ຈະເປັນເກມຈັບຜິດ. ເຊິ່ງວ່າເກມນີ້ສາມາດນຳໄປໃຊ້ຢູ່ໃນກິດຈະກຳຕ່າງໆ, ບໍ່ວ່າຈະເປັນການຝຶກອົບຮົມ, ການໃນທີ່ຫ້ອງປະຊຸມ ຫຼືວ່າສອນນ້ອງໆນັກຮຽນໄດ້ເນາະ. ເກມນີ້ສາມາດເອົາໄປຂັ້ນລະຫວ່າງກິດຈະກຳໜັກໆ ຫຼືວ່າຫຼັງຈາກພັກເບກໃນທີ່ປະຊຸມແລ້ວ ສາມາດເອີ້ນຄົນເຂົ້າມາຮ່ວມກິດຈະກຳໃນຊ່ວງຕໍ່ໄປໄດ້. ເວລາໃນການຫຼິ້ນຂອງພວກເຮົາໃຊ້ເວລາພຽງ 5 ຫາ 10 ນາທີເທົ່ານັ້ນ, ພາຍໃນຜູ້ເຂົ້າຮ່ວມ 10 ຫາ 20 ຄົນ. ອຸປະກອນທີ່ເຮົາໃຊ້ກໍອຸປະກອນທົ່ວໄປເນາະ, ບໍ່ວ່າຈະເປັນບິກ, ສໍ, ບັນທັດ, ຢາງລຶບ ຫຼືວ່າຂະໜົມອົມຕ່າງໆ. ກຸ່ມເປົ້າໝາຍຂອງເຮົາກໍຈະແມ່ນພວກນ້ອງໆນັກຮຽນ, ໄວໜຸ່ມ, ລວມໄປເຖິງໄວເຮັດວຽກ. ວິທີການຫຼິ້ນຂອງພວກເຮົາກໍຈະແມ່ນນັ່ງເປັນວົງມົນ ຫຼືວ່າຖ້າຢູ່ທີ່ປະຊຸມເຮົາສາມາດນັ່ງເປັນໂຕະວົງມົນໄດ້ເນາະ ໃຫ້ຜູ້ເຂົ້າຮ່ວມຫຼິ້ນ. ເຊິ່ງວ່າແຕ່ລະຄົນຈະມີອຸປະກອນໜຶ່ງຊິ້ນທີ່ໄດ້ເວົ້າໄປຫັ້ນເນາະ. ເຊັ່ນຕົວຢ່າງບິກ, ແຕ່ລະຄົນກໍຈະມີບິກໜຶ່ງອັນຢູ່ໜ້າຕົວເອງ. ນອກຈາກນັ້ນກໍຈະມີຜູ້ສັ່ງຄົນໜຶ່ງ, ເຊິ່ງວ່າຜູ້ສັ່ງຈະມີສອງຄຳສັ່ງ ກໍຄືໃຫ້ ແລະ ບໍ່ໃຫ້ເນາະ. ຖ້າຜູ້ສັ່ງສັ່ງວ່າໃຫ້ ແມ່ນໃຫ້ແຕ່ລະຄົນເອົາອຸປະກອນທີ່ຕົວເອງມີອັນໜຶ່ງຫັ້ນເນາະ ໄປໃຫ້ຜູ້ທາງຂ້າງທີ່ຢູ່ເບື້ອງຂວາ. ຖ້າຜູ້ສັ່ງສັ່ງວ່າໃຫ້ສອງເທື່ອ ກໍຈະຍື່ນໄປສອງເທື່ອເນາະ. ໜຶ່ງ ສອງ ສາມ ໃຫ້ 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 ໃຫ້. ແຕ່ວ່າກົງກັນຂ້າມ ຖ້າຜູ້ສັ່ງສັ່ງວ່າບໍ່ໃຫ້ ແມ່ນໃຫ້ເອົາອຸປະກອນທີ່ຕົວເອງມີເລື່ອນໄປຢູ່ເບື້ອງຊ້າຍຂອງຜູ້ຫຼິ້ນເກມນຳກັນຫັ້ນເນາະ. ຖ້າສັ່ງສອງເທື່ອກໍຈະເຄື່ອນໄປສອງເທື່ອ. ຜູ້ສັ່ງຈະສັ່ງໄປເລື້ອຍໆ ຈົນກວ່າ ແລະ ກໍສັງເກດຫາຄົນທີ່ເຮັດຜິດ. ຖ້າຄົນໃດມີອຸປະກອນຢູ່ໃນໜ້າຂອງຕົວເອງສອງອັນ ຫຼືວ່າຄົນໃດທີ່ບໍ່ມີ ກໍສະແດງວ່າມີຄົນຜິດແລ້ວ ໃຫ້ຢຸດຫຼິ້ນເກມ ເພື່ອເບິ່ງເອົາຄົນຜິດເນາະ. ໜຶ່ງ ສອງ ສາມ ໃຫ້ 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 ບໍ່ໃຫ້ ໃຫ້ ບໍ່ໃຫ້ ໃຫ້ ໃຫ້ ບໍ່ໃຫ້. ແມ່ນຫຍັງຄືຕໍ່ກັນເຈົ້າຫັ້ນນະ? ອັນນີ້ເຂົາເຈົ້າເອົາໃຫ້ແລ້ວ ບໍ່ໃຫ້ ເອົາໃຫ້ອີກ ຄືສະແດງວ່າຜິດເດີ. ມາອີກແລ້ວ. ເຊິ່ງວ່າເຮົາສາມາດອັບເລເວວຂຶ້ນໄດ້ ເຊັ່ນວ່າຖ້າສັ່ງວ່າໃຫ້ສອງເທື່ອ ແມ່ນໃຫ້ຕົບມືສອງເທື່ອແລ້ວຈຶ່ງໃຫ້ເນາະ. ເຊັ່ນຕົວຢ່າງ ໃຫ້ສອງເທື່ອ ກໍແມ່ນຕົບສອງເທື່ອ ແລ້ວກໍຍື່ນອຸປະກອນທີ່ເຮົາມີຫັ້ນໄປສອງເທື່ອ. ຖ້າບໍ່ໃຫ້ສອງເທື່ອ ເຮົາສາມາດດັດແປງ ຫຼືວ່າອັບເລເວວຂຶ້ນ ເຊັ່ນດີດນິ້ວໄດ້ເນາະ. ເຊັ່ນວ່າບໍ່ໃຫ້ສອງເທື່ອ ເຮົາກໍດີດນິ້ວສອງເທື່ອ ແລ້ວກໍຍື່ນອຸປະກອນທີ່ເຮົາມີໃຫ້ສອງເທື່ອ. ອັນນັ້ນແມ່ນເທັກນິກຂອງຜູ້ທີ່ຫຼິ້ນ. ໃຫ້ 3 ບາດ ບໍ່ໃຫ້ບາດໜຶ່ງ ສົມມຸດ 2 ບາດ. ຜິດແລ້ວ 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 ຜິດແລ້ວ. ນອກຈາກນັ້ນເນາະ ເທັກນິກຕ່າງໆ ຜູ້ຫຼິ້ນສາມາດເອົາຄົນທີ່ເຮັດຜິດ ຫຼືວ່າຈັບຄົນທີ່ເຮັດຜິດມາລົງໂທດໄດ້ ເຊັ່ນຕົວຢ່າງ ມາຮ້ອງເພງ ມາເຕັ້ນຕ່າງໆ ມາສ້າງຄວາມມ່ວນຊື່ນຕ່າງໆໄດ້ເນາະ. ອັນນີ້ເປັນເທັກນິກຂອງແຕ່ລະຄົນທີ່ວ່າຊິເອົາໄປນຳໃຊ້ ແລ້ວກະຕ້ອງສອດຄ່ອງກັບຜູ້ເຂົ້າຮ່ວມນຳເນາະ. ເຊິ່ງວ່າເກມນີ້ນະ ເປັນເກມທີ່ມ່ວນຊື່ນ ແລ້ວກະສາມາດສ້າງໃຫ້ມີສະຕິໃນການຟັງ ລວມໄປເຖິງສາມາດເອີ້ນຜູ້ເຂົ້າຮ່ວມມາຮ່ວມເຮັດກິດຈະກຳໃນຊ່ວງຕໍ່ໄປໄດ້ເນາະ. ອັນນີ້ກະສາມາດເຮັດໃຫ້ຜູ້ນຳພາກິດຈະກຳຕ່າງໆ ມີຄວາມໝັ້ນໃຈຫຼາຍຂຶ້ນ. ອັນນີ້ກະຢາກຝາກໃຫ້ນຳເກມນີ້ໄປຫຼິ້ນເພື່ອຄວາມມ່ວນຊື່ນເນາະ. ຂໍຂອບໃຈ.